ອຸ້ຍ ໄດ້ຮັບເມວຈາກລູກຄ້າ ດຽວໄປແຈ້ງຫົວໜ້າກ່ອນ. ຫົວໜ້າ ຫົວໜ້າ ນ້ອງໄດ້ຮັບອີເມວຈາກລູກຄ້າ ນ້ອງວ່າຊິພິມເອກະສານໃຫ້ອ້າຍ. ດຽວກ່ອນເນີ ມີແຕ່ວ່ານ້ອງບໍ່ພິມມາກໍໄດ້ ມີແຕ່ວ່າຟໍເວີດມາໃຫ້ອ້າຍເລີຍກໍໄດ້. ຄັ້ງຕໍ່ໄປຖ້າວ່າມີແບບຊີ້ ນ້ອງກໍຟໍເວີດມາໃຫ້ອ້າຍເລີຍ. ອໍ ໂດຍໆ ອ້າຍ. ຕາຍ ເຮົາກະໄດ້ຮັບເອກະສານມາຕັ້ງບັກຫຼາຍໆເທື່ອ ພິມອອກຕະຫຼອດ ເປືອງເຈ້ຍຕະຫຼອດເດ້ນີ້ ທີ່ຜ່ານມານີ້ນະ ຫາກໍຮູ້ວ່າມັນຟໍເວີດໄດ້. ນີ້ກໍແມ່ນວິທີປະຢັດເຈ້ຍອີກວິທີໜຶ່ງ ເຊິ່ງເຮົາສາມາດສົ່ງເອກະສານຜ່ານໂຊຊຽວມີເດຍໄດ້ອີກ ເຊັ່ນ ວັອດແອັບກຸ່ມ, ລາຍກຸ່ມ ແລະ ອື່ນໆ. ນຸ້ຍ ໃບສະເໜີພາຍໃນທີ່ອ້າຍໃຫ້ນ້ອງພິມຫັ້ນນະ ແລ້ວລະຫວາ? ຖ້າແລ້ວ ກວດເຊັກເບິ່ງດີໆ ແລ້ວພິມໃຫ້ອ້າຍເລີຍເດີ ໃສ່ເຈ້ຍເສດເລີຍກໍໄດ້. ໂດຍໆ ໂດຍອ້າຍ ດຽວຖ້າແປັບໜຶ່ງນະອ້າຍເນາະ ດຽວນ້ອງປິ່ນໃຫ້. ແລະນີ້ກໍເປັນພຽງພາກສ່ວນໜຶ່ງຂອງວິທີປະຢັດເຈ້ຍ ບໍ່ວ່າຈະເປັນການສົ່ງເອກະສານຜ່ານທາງໂຊຊຽວມີເດຍ ແລະ ການນຳໃຊ້ເຈ້ຍເກົ່າມາໃຊ້ຄືນໃໝ່. ແລ້ວທ່ານເດ ໃຊ້ວິທີໃດ? ເຈ້ຍທຸກໃບເປັນສິ່ງມີຄ່າ ຖ້າເຮົາຫັນມາໃຊ້ຢ່າງປະຢັດ. ໂອເຄ.